ສະບາຍດີພີ່ນ້ອງ ສະຫວັດດີຄ່ະ ພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນຊາວຕຸກອີກແລ້ວເດີ. ມື້ນີ້ກໍມາພໍ້ກັນໃນຍາມເດິກໆເນາະພີ່ນ້ອງ ປະມານ 10 ໂມງ ປະມານ 10 ໂມງເນາະພີ່ນ້ອງເນາະ 10 ໂມງ ຫຼືຢູ່ໄທກໍປະມານ 4 ທຸ່ມເນາະພີ່ນ້ອງ. ມື້ນີ້ກະສາວຕຸກກະຈະມາເວົ້າເຖິງເລື່ອງແຮງງານ ແຮງງານລາວເນາະພີ່ນ້ອງ ທີ່ໄປທຳງານຢູ່ປະເທດໄທ ທີ່ເພິ່ນມັກ ທີ່ມີຫຼາຍຄົນທີ່ມັກໄປແບບຜິດກົດໝາຍເນາະພີ່ນ້ອງເນາະ. ສາວຕຸກກະຢາກຂໍໃຫ້ພໍ່ແມ່ພີ່ນ້ອງເນາະ ໄປຢ່າງຖືກກົດໝາຍເດີພີ່ນ້ອງ ໄປຢ່າງຖືກກົດໝາຍ ຢ່າງເປັນ ໄປດ້ວຍຄວາມແບບວ່າບໍລິສຸດໃຈ ໄປເຮັດບັດເຮັດ ໄປກະແບບວ່າເຮັດບັດເຮັດເບີເນາະພີ່ນ້ອງເນາະ ເຮັດບັດເຮັດເບີໄປໃຫ້ມັນຖືກຕ້ອງຕາມກົດໝາຍເນາະພີ່ນ້ອງເນາະ. ຄຳວ່າເຮັດບັດນີ້ ເຮັດບັດໃຫ້ຖືກຕ້ອງຕາມກົດໝາຍ ຄຳວ່າເຮັດບັດນີ້ມັນຈະສົ່ງຜົນດີຕໍ່ເຈົ້າຂອງບັດ ແລ້ວກະແບບວ່າສົ່ງຜົນດີເບິດທັງສອງຝ່າຍເນາະພີ່ນ້ອງເນາະ. ສົ່ງຜົນດີທັງເຖົ້າແກ່ ແລ້ວກະລູກຈ້າງເນາະພີ່ນ້ອງເນາະ. ກໍຄືສົ່ງຜົນດີກັບເຖົ້າແກ່ນີ້ ກໍຄືແບບວ່າເຮົາເປັນຕ່າງດ້າວ ເຮົາເປັນຕ່າງດ້າວ ເຮົາໄປທຳງານຢູ່ປະເທດເພິ່ນ ໄປທຳງານຢູ່ເພິ່ນ ເຮົາກະຄວນຈະໃຫ້ຄວາມສະບາຍໃຈກັບເຖົ້າແກ່ເນາະພີ່ນ້ອງເນາະ. ເພາະວ່າເຖົ້າແກ່ນີ້ກໍເພິ່ນກໍຢາກໄດ້ຄົນທີ່ມີບັດຄົບທຸກຢ່າງຕາມກົດໝາຍເນາະພີ່ນ້ອງເນາະ. ຍາມເຮັດງົງເຮັດງານກະເພິ່ນຈະໄດ້ເຮັດໃຫ້ເຮົາເຮັດງານແບບສະບາຍໃຈ ບໍ່ຕ້ອງມາລະແວງວ່າຕຳຫຼວດຈະມາເຂົ້າກວດໂຮງງານ ຫຼືບ່ອນເຮັດງານ ບ່ອນກິດຈະການຂອງເພິ່ນຍາມໃດເນາະພີ່ນ້ອງເນາະ. ຖ້າຫາກວ່າຕຳຫຼວດເຂົ້າມາກວດແລ້ວ ໄປພົບວ່າລູກນ້ອງຂອງເພິ່ນ ລູກຈ້າງຂອງເພິ່ນນະ ບໍ່ມີບັດຖືກຕ້ອງຕາມກົດໝາຍ ເພິ່ນກໍຈະມີຄວາມຜິດເນາະພີ່ນ້ອງເນາະ ໃນຖານະທີ່ຮັບຈ້າງແຮງງານເຖື່ອນເນາະພີ່ນ້ອງເນາະ. ເພາະສະນັ້ນກໍເຮົາເປັນຕ່າງດ້າວ ເຮົາໄປເປັນລູກຈ້າງເພິ່ນ ເຮົາກໍຄວນຈະໄປຢ່າງຖືກຕ້ອງຕາມກົດໝາຍເນາະພີ່ນ້ອງ ມັນຈະໄດ້ແບບວ່າສະບາຍໃຈທັງສອງຝ່າຍ ທັງລູກຈ້າງເອງກະມີບັດມີເບີຄົບທຸກຢ່າງ ກະເຮັດງານກະແບບສະບາຍໃຈເນາະພີ່ນ້ອງ ຈະໄດ້ບໍ່ຕ້ອງຫຼົບຕ້ອງຫຼີກຕຳຫຼວດເນາະພີ່ນ້ອງເນາະ. ແລ້ວເວລາທີ່ໄປຂ້າງນອກກະໄປໄດ້ແບບສະບາຍໃຈ ໄປໄດ້ແບບສະບາຍໃຈ ແບບບໍ່ຕ້ອງຢ້ານ ບໍ່ຕ້ອງກົວອີ່ຫຍັງເນາະພີ່ນ້ອງເນາະ. ເພາະວ່າເຮົາໄປກະໄປແບບຖືກຕ້ອງຕາມກົດໝາຍເນາະ ເພາະວ່າໄປຢູ່ປະເທດໄທ ເຮົາບໍ່ໄດ້ໄປຢູ່ແຄ່ມື້ສອງມື້ ເຮົາໄປຢູ່ເປັນເວລາ 10 ປີ ບາງຄົນກໍ 20 ປີເນາະພີ່ນ້ອງເນາະ. ເຮົາຄວນຈະໄປແບບໃຫ້ຖືກຕ້ອງຕາມກົດໝາຍເດີພີ່ນ້ອງ ເພາະວ່າຍາມໄປຫັ້ນໄປນີ້ກໍໄປແບບສະບາຍໃຈເນາະພີ່ນ້ອງເນາະ. ແລ້ວອີກຢ່າງໜຶ່ງນະ ການທີ່ເຮົາມີບັດມີເບີ ມີບັດສະປອດຖືກຕ້ອງຕາມກົດໝາຍນີ້ ມັນຈະສົ່ງຜົນດີກັບຕ່າງດ້າວຢ່າງພວກເຮົາຫຼາຍຢ່າງເນາະພີ່ນ້ອງເນາະ. ຄືຖ້າຫາກວ່າເຮັດໃຫ້ມັນຖືກຕ້ອງຕາມກົດໝາຍນີ້ ກໍຄືແບບວ່າເພິ່ນຈະເຮັດໄປຕາມຂະບວນການເນາະພີ່ນ້ອງເນາະ ກໍຄືແບບເພິ່ນກໍຈະມີໃຫ້ແລ່ນປະກັນສັງຄົມ ແລ່ນປະກັນສັງຄົມໃຫ້ຕ່າງດ້າວເນາະພີ່ນ້ອງ. ມັນກໍຈະສົ່ງຜົນດີຕໍ່ແຮງງານແບບພວກເຮົາເນາະພີ່ນ້ອງເນາະ. ສົ່ງຜົນດີຫຍັງ? ກໍຄືສົ່ງຜົນດີທີ່ວ່າເພິ່ນຈະເຮັດປະກັນສັງຄົມໃຫ້. ປະກັນສັງຄົມຄືຫຍັງ? ປະກັນສັງຄົມສົ່ງຜົນດີຫຍັງຕໍ່ຕ່າງດ້າວ? ກໍຄືຍາມທີ່ເຮົາເຈັບເຮົາເປັນ ຍາມທີ່ເຮົາໄຂ້ ໄຂ້ນ້ອຍໄຂ້ຫຼາຍ ເຮົາກໍສາມາດໄປຫາໝໍໄດ້ຢ່າງບໍ່ຕ້ອງເສຍເງິນເນາະພີ່ນ້ອງເນາະ. ໄປແບບສະບາຍໃຈ ໄປແບບວ່າເຮົາໝັ້ນໃຈເນາະພີ່ນ້ອງເນາະ ເພາະວ່າເຮົາມີສິດ ເຮົາມີສິດໃນການຮັກສາເຕັມຮ້ອຍເນາະພີ່ນ້ອງເນາະ. ແບບວ່າເຮົາຢາກໄປຫາໝໍ ເຮົາກໍໄປຮັກສາຟຣີ ເຮົາບໍ່ໄດ້ເສຍເງິນຈັກບາດ. ແລ້ວເຮົາເສຍແຄ່ລົດເນາະພີ່ນ້ອງ ໄປແບບສະບາຍໃຈ. ເຮົາເປັນອີ່ຫຍັງກໍແລ້ວແຕ່ ເຮົາກໍໄດ້ໃຊ້ສິດນັ້ນແນ່ນອນເນາະພີ່ນ້ອງເນາະ. ຄືສາວຕຸກນະ ສາວຕຸກໄປທຳງານຢູ່ພຸ້ນ ສາວຕຸກກໍມີຄົບທຸກຢ່າງ. ສາວຕຸກແລ່ນປະກັນສັງຄົມ ສາວຕຸກມີໃບປະກັນສັງຄົມລຽບຮ້ອຍ. ຍາມສາວຕຸກໄຂ້ ໄຂ້ໜ້ອຍໄຂ້ຫຼາຍ ສາວຕຸກກໍຈະໄປໂຮງບານທີ່ເພິ່ນກຳນົດໄວ້ຢູ່ໃນປະກັນສັງຄົມຂອງສາວຕຸກເນາະພີ່ນ້ອງເນາະ. ນີ້ ອັນນີ້ຄືປະກັນສັງຄົມທີ່ສາວຕຸກໃຊ້ຢູ່ປະເທດໄທເດີ. ນີ້ຈະເປັນປະມານນີ້ເນາະພີ່ນ້ອງເນາະ. ເວລາທີ່ສາວຕຸກເປັນນັ້ນເປັນນີ້ ຫຼືແບບວ່າບໍ່ສະບາຍໃນກະຕົນກະໂຕ ສາວຕຸກກໍຈະໄປທີ່ໂຮງບານ ທີ່ໂຮງບານທີ່ເພິ່ນກຳນົດໃຫ້ເນາະ. ສາວຕຸກນະບໍ່ໄດ້ເສຍເງິນຈັກບາດພີ່ນ້ອງ ບໍ່ໄດ້ເສຍເງິນຈັກບາດ ເສຍແຄ່ຄ່າລົດເນາະພີ່ນ້ອງເນາະ. ອັນນີ້ກໍຄືຜົນດີທີ່ເຮົາມີບັດຖືກຕ້ອງຕາມກົດໝາຍເນາະພີ່ນ້ອງ. ແຕ່ວ່າສາວຕຸກນະ ສາວຕຸກນະຍອມຮັບວ່າສາວຕຸກໃຊ້ປະກັນສັງຄົມນີ້ຄຸ້ມເນາະພີ່ນ້ອງເນາະ ເພາະວ່າສາວຕຸກນະໄປຫາໝໍນີ້ບ່ອຍໆ ພີ່ນ້ອງເອີຍ. ສາວຕຸກບໍ່ແມ່ນວ່າຊິເປັນຄົນທີ່ຮ່າງກາຍບໍ່ແຂງແຮງ ບໍ່ໄດ້ເປັນຄົນທີ່ຮ່າງກາຍບໍ່ໄດ້ແຂງແຮງເດີພີ່ນ້ອງ. ສາວຕຸກກະແຂງແຮງທຸກຢ່າງເນາະພີ່ນ້ອງເນາະ ພຽງແຕ່ສາວຕຸກນະເປັນພູມແພ້ ເປັນພູມແພ້ແລ້ວເວລາທີ່ອາກາດປ່ຽນນະ ສາວຕຸກຈະຈາມ ແລ້ວກະມີການແພ້ພີ່ນ້ອງເນາະ ຈະຈາມເບິດມື້ເລີຍ. ກວ່າມັນຈະເຊົາກໍປະມານ 3 ໂມງເຖິງ 4 ໂມງເນາະພີ່ນ້ອງ. ສາວຕຸກກະແບບວ່າສາວຕຸກນະຈະໄປເອົາຍາມທີ່ ສາວຕຸກກໍບໍ່ໄດ້ກິນຢາຕະຫຼອດເນາະພີ່ນ້ອງ. ສາວຕຸກຈະກິນຊ່ວງທີ່ແບບວ່າເປັນຍາມຝົນ ແລ້ວກະຍາມທີ່ອາກາດຊື້ນໆນະ ສາວຕຸກຈະເປັນແທບທຸກມື້ເນາະ. ແລະອີກຢ່າງກໍມັນກໍຈະເກີດຈາກການທີ່ສາວຕຸກນະບໍ່ໄດ້ພັກຜ່ອນພຽງພໍເນາະ ເພາະວ່າສາວຕຸກພັກຜ່ອນແຄ່ມື້ລະ 4 ຊົ່ວໂມງເນາະ ເພາະວ່າເຮັດງານເໝົາ ເຮັດງານປະຈຳໄປນຳ ແລະເຮັດງານເໝົາໄປນຳເນາະພີ່ນ້ອງ. ສາວຕຸກກໍເລີຍຕ້ອງໄປເອົາຢາມາກິນ ຊ່ວງທີ່ອາກາດຊື້ນໆ ຊ່ວງທີ່ຝົນຕົກ ແລ້ວກະສາວຕຸກກິນກະມັນກະຈະໄຄແດ່ເນາະພີ່ນ້ອງ. ສາວຕຸກກະຈະບໍ່ໄດ້ແພ້ເນາະພີ່ນ້ອງເນາະ. ນີ້ ແລ້ວອີກຢ່າງ ນອກຈາກປະກັນສັງຄົມ ແລ້ວອີກຢ່າງໜຶ່ງນະ ຕອນທີ່ບ່າວດອນເພິ່ນກະໃຊ້ອັນນີ້ກະບ່ອຍເນາະພີ່ນ້ອງເນາະ ໃຊ້ປະກັນສັງຄົມນີ້ບ່ອຍໆ ເພາະວ່າຊ່ວງທີ່ເພິ່ນເຮັດງານຢູ່ໄທນະ ເພິ່ນເຮັດກ່ຽວກັບເຄື່ອງເນາະພີ່ນ້ອງເນາະ ເພິ່ນເຮັດກ່ຽວກັບເຄື່ອງ ແລະອັນເພິ່ນເອົາແບບວ່າເຄື່ອງນະຕັດມືບ່າວດອນເນາະພີ່ນ້ອງ ຕັດມືນິ້ວ ໜ້າຈະນິ້ວນີ້ເນາະພີ່ນ້ອງເນາະ ນີ້ໜ້າຈະນິ້ວນີ້ ຕັດແບບເຂົ້ານີ້ເລີຍພີ່ນ້ອງ ຈົນຢາກຂາດເນາະພີ່ນ້ອງເອີຍ. ແລ້ວບັດນີ້ທາງເຖົ້າແກ່ກະພາບ່າວດອນນະໄປຫາໝໍທີ່ຢູ່ໃນປະກັນສັງຄົມທີ່ເພິ່ນກຳນົດໃຫ້ເນາະພີ່ນ້ອງເນາະ. ແລ້ວກະໄປ ແລ້ວກະທາງໂຮງພະຍາບານນະ ກະເພິ່ນກະຮັກສາໃຫ້ຟຣີທຸກຢ່າງເນາະພີ່ນ້ອງ ກະຄືບໍ່ໄດ້ເສຍຄ່າໃຊ້ຈ່າຍເນາະ. ບ່າວດອນເພິ່ນໄປນອນນະ ຢູ່ໂຮງບານປະມານ 2 ຄືນເນາະພີ່ນ້ອງ 2 ມື້ 2 ຄືນເນາະ. ແລ້ວທາງອັນໝໍນະ ເພິ່ນບອກວ່າ ຖ້າຫາກວ່າບໍ່ມີປະກັນສັງຄົມນີ້ ຈະເສຍເງິນຢູ່ປະມານ 4-5 ໝື່ນເນາະພີ່ນ້ອງ ບໍ່ເກີນ 4-5 ໝື່ນເນາະ. ແຕ່ຍັງດີທີ່ທາງບ່າວດອນກະມີປະກັນສັງຄົມ ກະເລີຍບໍ່ໄດ້ເສຍຕົງນີ້ເນາະພີ່ນ້ອງ. ຕອນແລກໆນີ້ທາງເຖົ້າແກ່ເປັນຄົນຮັບຮອງ ເປັນຄົນຮັບຮອງອອກຄ່າໃຊ້ຈ່າຍໃຫ້ເນາະພີ່ນ້ອງເນາະ. ແລ້ວພໍອອກຈາກໂຮງບານແລ້ວກະເພິ່ນກະເລີ່ມດຳເນີນການມານັ້ນກະ ແລ້ວຜ່ານມາປະມານ ສາວຕຸກກະຈຳບໍ່ໄດ້ວ່າມັນດົນປານໃດເນາະພີ່ນ້ອງເນາະ. ແລ້ວທາງປະກັນສັງຄົມກະ ເພິ່ນກະເດີນເລື່ອງ ແລ້ວກະເພິ່ນກະໂອນເງິນສ່ວນນັ້ນນະມາຄືນທາງເຖົ້າແກ່ເນາະພີ່ນ້ອງເນາະ. ນີ້ ອັນນີ້ກະຄືຜົນດີຂອງປະກັນສັງຄົມທີ່ຕ່າງດ້າວເຮົາຄວນຈະມີເນາະພີ່ນ້ອງເນາະ. ແລ້ວທີ່ສຳຄັນກະຄືນີ້ ສາວຕຸກ ຕອນທີ່ສາວຕຸກຢູ່ປະເທດໄທນີ້ ສາວຕຸກໄປຕັ້ງຄັນ ສາວຕຸກທ້ອງເນາະພີ່ນ້ອງເນາະ. ສາວຕຸກທ້ອງ ແລ້ວສາວຕຸກກະ ຕອນທີ່ສາວຕຸກໄປຝາກຄັນນີ້ ສາວຕຸກໄປຝາກຢູ່ຄລີນິກເດີພີ່ນ້ອງ. ສາວຕຸກບໍ່ໄດ້ໄປຝາກຢູ່ອັນໂຮງບານທີ່ປະກັນສັງຄົມເພິ່ນກຳນົດໃຫ້ເນາະພີ່ນ້ອງເນາະ. ແຕ່ພໍບັດຍາມທີ່ສາວຕຸກຄອດແລ້ວນະ ສາວຕຸກກະ ແບບວ່າເຖົ້າແກ່ກະເພິ່ນສາມາດໄປແລ່ນກ່ຽວກັບປະກັນສັງຄົມໃຫ້ ແລ້ວກະບັດຍາມນັ້ນກະປະກັນສັງຄົມເພິ່ນກະຈະຈ່າຍຄືນໃຫ້ສາວຕຸກເນາະພີ່ນ້ອງເນາະ. ຄືຕອນທີ່ສາວຕຸກໄປຝາກຄັນນະ ສາວຕຸກໄປໄລ່ເບິ່ງ ສາວຕຸກເບິດຄ່າໃຊ້ຈ່າຍປະມານ 20,000 ກວ່າບາດເນາະພີ່ນ້ອງ. ແລ້ວຕອນທີ່ສາວຕຸກຄອດແລ້ວ ແລ້ວກະທາງປະກັນສັງຄົມເພິ່ນກະຈະໃຫ້ມາ ເພິ່ນຈະຈ່າຍຄືນມາໃຫ້ສາວຕຸກໄດ້ປະມານ 29,000 ກວ່າບາດເນາະພີ່ນ້ອງເນາະ. ນີ້ ອັນນີ້ກະຄືຜົນດີທີ່ຕ່າງດ້າວແບບເຮົາເຮັດບັດຖືກຕ້ອງຕາມກົດໝາຍ ແລ້ວກະເນຍ ມັນຈະສົ່ງຜົນດີເນາະພີ່ນ້ອງເນາະ. ເພາະວ່າມັນຈະສົ່ງຜົນດີຕໍ່ເຮົານີ້ຫຼາຍຢ່າງພີ່ນ້ອງເອີຍ. ການເຮັດບັດເຮັດເບີໄປຖືກຕ້ອງຕາມກົດໝາຍນີ້ ຖືກ ສົ່ງຜົນດີຮອບດ້ານເນາະພີ່ນ້ອງເນາະ ທັງການໄປຫາໝໍ ທັງການເຮັດງານ ທັງການເດີນທົ່ງເດີນທາງ ກະຄືສົ່ງຜົນດີຕໍ່ຕ່າງດ້າວແບບເຮົາ ແບບດີເລີຍເນາະພີ່ນ້ອງເນາະ. ສາວຕຸກຍອມຮັບວ່າດີ ເພາະວ່າເຮົາບໍ່ຕ້ອງໄປລະແວງວ່າເຮົາຈະຖືກຕຳຫຼວດມາກວດຍາມໃດ ເຮົາຈະຕ້ອງເສຍນູ້ນນີ້ນັ້ນເນາະພີ່ນ້ອງເນາະ. ເພາະວ່າກົດໝາຍຂອງເພິ່ນ ເພິ່ນກະກຳນົດມາໃຫ້ແລ້ວ ເຮົາກະຕ້ອງເຮັດຕາມເພິ່ນເນາະພີ່ນ້ອງເນາະ. ອັນນີ້ກະຄືສາວຕຸກກະມາເລົ່າໃຫ້ຟັງເນາະພີ່ນ້ອງເນາະ ວ່າຕ່າງດ້າວແບບເຮົານະ ຄວນຈະມີ ໄອ້ບັດສະປອດ ຫຼືບັດ MOU ເນາະພີ່ນ້ອງເນາະ ທີ່ເພິ່ນກຳນົດໃຫ້ ນີ້ຈະໄດ້ສິດຕົງນີ້ເນາະພີ່ນ້ອງເນາະ. ສາວຕຸກກໍຢູ່ປະເທດໄທກໍຢູ່ໄດ້ແບບສະບາຍໃຈ ຍາມເຈັບຍາມປ່ວຍກໍໄປຫາໝໍໄດ້ແບບສະບາຍໃຈເນາະພີ່ນ້ອງເນາະ. ແລ້ວຕອນທີ່ສາວຕຸກໄປຝາກຄັນນະ ສາວຕຸກກໍບໍ່ໄດ້ເສຍເງິນຈັກບາດ ແລ້ວຕອນທີ່ສາວຕຸກໄປຫາໝໍ ເພາະວ່າຕອນທີ່ສາວຕຸກທ້ອງນະ ສາວຕຸກແບບເປັນເບົາຫວານຂະນະຕັ້ງຄັນເນາະພີ່ນ້ອງເນາະ. ສາວຕຸກກໍໄປຮັກສາຢູ່ໂຮງບານເນາະພີ່ນ້ອງ ສາວຕຸກກໍບໍ່ໄດ້ເສຍຄ່າໃຊ້ຈ່າຍຈັກບາດເລີຍເນາະພີ່ນ້ອງເນາະ. ໂອເຄ ສາວຕຸກກະມາເລົ່າສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືສິດທີ່ເຮົາຄວນໄດ້ຈາກການມີບັດຖືກຕ້ອງຕາມກົດໝາຍເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະ ສາວຕຸກກະຢາກຂໍແນະນຳໃຫ້ພໍ່ແມ່ພີ່ນ້ອງທີ່ໄປທຳງານຢູ່ປະເທດໄທ ກະຢາກໃຫ້ພໍ່ແມ່ພີ່ນ້ອງນະ ຕັ້ງໃຈເຮັດບັດສະປອດ ຫຼື MOU ໃຫ້ຖືກຕ້ອງຕາມກົດໝາຍ ຕາມທີ່ເພິ່ນກຳນົດໄວ້ ແລ້ວຕ່າງດ້າວຢ່າງແບບເຮົານີ້ ຈະໄດ້ດຳລົງຊີວິດແບບປອດໄພ ແລ້ວກະທຳງານແບບສະບາຍໃຈທັງສອງຝ່າຍ ທັງເຖົ້າແກ່ ທັງລູກຈ້າງເນາະພີ່ນ້ອງເນາະ. ກໍຂໍໃຫ້ພໍ່ແມ່ພີ່ນ້ອງໄປຢ່າງຖືກຕ້ອງຕາມກົດໝາຍເດີພີ່ນ້ອງເດີ. ໂອເຄ ສຳລັບຄລິບນີ້ກະ ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ກໍຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.